ຄລິບນີ້ເຮົາມາເບິ່ງວິທີການຕັ້ງຄ່າການນຳໃຊ້ອິນເຕີເນັດເນາະ. ຜູ້ໃດທີ່ມີບັນຫາກ່ຽວກັບເລື່ອງ 4G ບໍ່ 5G ລະເຮັດໃຫ້ມັນກິນເງິນກິນດາຕ້າຂອງເຮົາຫຼາຍ ແລ້ວເຮົາໄປວ່າເປັນຫຍັງເຕີມເງິນມື້ໜຶ່ງສອງມື້ ເປັນຫຍັງອິນເຕີເນັດຄືເບິດແລ້ວເນາະ ແລ້ວເປັນຫຍັງຄືວ່າໃຊ້ໜ້ອຍດຽວຄືມາເບິດຫຼາຍ. ເຫດຜົນມັນມີກໍຍ້ອນວ່າການຕັ້ງຄ່າການອັບເດດຂອງເຮົາຫັ້ນແມ່ນເຮັດໃຫ້ມັນເປັນອັດຕະໂນມັດ ແລ້ວມັນເຮັດໃຫ້ອັນລະບົບຫັ້ນມັນກິນດາຕ້າຂອງເຮົາ. ດຽວເຮົາມາເບິ່ງວິທີປິດ ແລ້ວກະວິທີນຳໃຊ້ໃຫ້ມັນຖືກຕ້ອງເນາະ. ດຽວເຮັດຕາມຂັ້ນຕອນນີ້ເລີຍ. ເຂົ້າມາທີ່ໂທລະສັບຂອງເຮົາເນາະ, ໂຕນີ້ກໍຄືວ່າອັນເຮົາໃຊ້ Wi-Fi ຢູ່ ມັນກໍເລີຍວ່າມັນບໍ່ມີບັນຫາເນາະ. ແຕ່ຜູ້ໃດທີ່ວ່າຢູ່ທາງນອກເນາະ ຫຼືວ່ານຳໃຊ້ 4G 5G ເປັນປະຈຳເນາະ ແມ່ນມັນຈະກິນດາຕ້າຂອງເຮົາຫຼາຍ. ໂຕນີ້ແມ່ນເຮົາມາເຂົ້າທີ່ Play Store ຂອງເຮົານີ້ເນາະ ແລ້ວມາໃສ່ທີ່ໂປຣໄຟລ໌ຂອງເຮົາເນາະ, ຄລິກໃສ່ໂປຣໄຟລ໌ຮູບຂອງເຮົາ ແລ້ວມາໂຕບັນຊີຂອງ Google Play Store ນີ້ເນາະ ແລ້ວຕັ້ງຄ່າ. ຈາກນັ້ນເນາະ ຢູ່ບ່ອນນີ້ເນາະ ການຕັ້ງເຄືອຂ່າຍເນາະ, ຢູ່ບ່ອນນີ້ການຕັ້ງເຄືອຂ່າຍ ປຶບ ກົດໃສ່. ເຮົາຈະເຫັນວ່າການຕັ້ງເຄືອຂ່າຍ, ການດາວໂຫຼດແອັບເນາະ, ອັບເດດອັດຕະໂນມັດ ແລ້ວກະຫຼິ້ນວິດີໂອອັດຕະໂນມັດ. ໂຕນີ້ເນາະ ການດາວໂຫຼດແອັບນີ້ເນາະ, ໂຕນີ້ເນາະ ແມ່ນມັນຜ່ານເຄືອຂ່າຍໃດກໍໄດ້ນີ້ ໝາຍເຖິງວ່າມັນຈະໄປກິນທັງດາຕ້າ 4G 5G ຂອງເຮົາ ແລ້ວກະ Wi-Fi ຂອງເຮົາເນາະ. ໂຕນີ້ເນາະ ແນະນຳກໍຄືແມ່ນຕ້ອງຜ່ານ Wi-Fi ເທົ່ານັ້ນເນາະ. ເຮົາອາດຈະໄປໃຊ້ຮ້ານກາເຟບໍ ຫຼືວ່າໃຊ້ອີ່ຫຍັງທີ່ວ່າມັນບໍ່ກິນຂໍ້ມູນຂອງເຮົາ ບໍ່ກິນດາຕ້າຂອງເຮົາເນາະ, ກະກົດຕົກລົງ. ຈາກນັ້ນເນາະ ຢູ່ບ່ອນຕໍ່ມາເນາະ ກໍຄືອັບເດດແອັບອັດຕະໂນມັດໂຕນີ້ນີ້ເນາະ. ຂອງອາຈານນີ້ຕັ້ງໄວ້ອັບເດດ ບໍ່ໃຫ້ອັບເດດອັດຕະໂນມັດ. ປົກກະຕິແລ້ວມັນຈະຢູ່ໂຕນີ້ເນາະ ເນັດມືຖື ຫຼືວ່າອັບເດດປະລິມານ, ສ່ວນໃຫຍ່ແມ່ນມັນຈະດີຟອລເນາະ ຫຼືວ່າຕັ້ງຄ່າຢູ່ທີ່ອັບເດດດ້ວຍປະລິມານອິນເຕີເນັດທີ່ມືຖືຈຳກັດເນາະ. ໂຕນີ້ໝາຍເຖິງວ່າຮອດ 1 ກິກ ມັນຈະແຈ້ງເຕືອນ ແລ້ວມັນຈະຢຸດທັນທີ. ສຳລັບໂຕນີ້ແມ່ນມັນທັງ Wi-Fi ທັງອັນອິນເຕີເນັດແມ່ນອັນລິມິດໄປເລີຍ. ຖ້າວ່າໂຕແນະນຳເນາະ ໂຕນີ້ເຮົາບໍ່ຈຳເປັນເນາະ ບໍ່ຈຳເປັນທີ່ວ່າຈະໄປອັບເດດ, ກະກົດໃສ່ວ່າຢ່າອັບເດດແອັບອັດຕະໂນມັດເນາະ. ໂຕນີ້ຢ່າອັບເດດ ກໍຄືໂຕໃດເຮົາຢາກໄດ້ເຮົາຈຶ່ງໂຫຼດເນາະ, ໂຕໃດເຮົາຢາກໄດ້ເຮົາຈຶ່ງໂຫຼດ. ຈາກນັ້ນກໍກົດແບັກເນາະ ປຶບ. ສຸດທ້າຍເນາະ ອັນທີສາມນັ້ນກໍຄືການຫຼິ້ນວິດີໂອອັດຕະໂນມັດ. ໂຕນີ້ແຫຼະເນາະ ໂຕບັນຫາແຮງເນາະ ທີ່ວ່າເຮົາເປີດ Facebook YouTube TikTok ອີ່ຫຍັງຕ່າງໆເນາະ, ແບບອັນ TikTok ນີ້ກໍຮູ້ຢູ່ວ່າມັນຂຶ້ນຫຼິ້ນເນາະ, ແຕ່ວ່າ Facebook ນີ້ເນາະ ໂຕທີ່ວ່າມັນກິນດາຕ້າຂອງເຮົາແທ້ໆເລີຍ ກໍແມ່ນໂຕ Facebook ຫັ້ນ. ແລ້ວໂຕນີ້ເນາະ ມັນກໍຂຽນໄວ້ຊັດເຈນເລີຍເນາະວ່າຫຼິ້ນວິດີໂອອັດຕະໂນມັດໄດ້ທຸກເວລາ. ປົກກະຕິແລ້ວມັນຈະຂຶ້ນຢູ່ໂຕນີ້ເນາະ, ອາຈານບອກວ່າຕ້ອງແມ່ນເຊື່ອມ Wi-Fi ເທົ່ານັ້ນເນາະຈຶ່ງຫຼິ້ນ, ເຊື່ອມ Wi-Fi ເທົ່ານັ້ນຈຶ່ງຫຼິ້ນ. ຖ້າວ່າຊິໃຊ້ອັນດາຕ້າຂໍ້ມູນຂອງເຮົານີ້ແມ່ນບໍ່ໃຫ້ຫຼິ້ນໂຕນີ້. ຈາກນັ້ນກໍກົດຕົກລົງເນາະ ປຶບ ເຮົາເລືອກ. ພຽງເທົ່ານີ້ເນາະກໍສຳເລັດ. ສຳລັບວິທີນີ້ແລ້ວ ມັນກໍຈະເຮັດໃຫ້ເຮົາເຊບຂໍ້ມູນດາຕ້າຂອງເຮົາເນາະ, ບາງທີເຮົາອາດຈະຕັ້ງເປັນ 1 ອາທິດ 1.5 ກິກເນາະ, ແລ້ວກໍອາດຈະໃຊ້ໄດ້ເຫຼືອຊ້ຳເນາະ ດ້ວຍອິນເຕີເນັດຂອງເຮົາຫັ້ນທີ່ວ່າມີຈຳກັດ, ບາງຄົນກໍໄດ້ແຕ່ 1 ກິກ 1.5 ກິກ 5 ກິກ ຫຼືວ່າເທົ່າໃດເນາະ ທີ່ວ່າເຮົາຕັ້ງແລ້ວ ມັນຈະຊ່ວຍໃຫ້ເຮົາປະຢັດເງິນໄດ້ຫຼາຍຂຶ້ນ. ຖ້າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ, ແລ້ວເຮັດນຳປະຕິບັດນຳ ຝາກກົດຫົວໃຈ ແລະ ກົດຂອບໃຈໃຫ້ແດ່ເນາະ ເພື່ອເຮົາຈະມີປະຕິສຳພັນນຳກັນ ແລ້ວໄດ້ເຫັນຄລິບເລື້ອຍໆ. ກໍຂອບໃຈ.